ລາຍການເພື່ອສັງຄົມຍຸຕິທຳ.ສະບາຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບທຸກທ່ານເຂົ້າສູ່ລາຍການເພື່ອສັງຄົມຍຸຕິທຳ. ມາພົບກັບລາຍການຂອງພວກເຮົາເປັນປະຈຳທຸກວັນອາທິດ ເວລາ 19 ໂມງ 30 ຫາ 20 ໂມງ ແລະ ທຸກວັນຈັນ ເວລາ 10 ໂມງ 30 ຫາ 11 ໂມງ ທາງໂທລະພາບປ້ອງກັນຄວາມສະຫງົບ ແລະ ມາພົບກັນໃນມື້ນີ້ ຮັບໜ້າທີ່ດຳເນີນລາຍການໂດຍ ສີປະໄພ ເພັດປະທຸມມາ. ທ່ານຜູ້ຊົມທີ່ຮັກແພງ, ໃນມື້ນີ້ລາຍການຂອງພວກເຮົາກໍໄດ້ຮວບຮວມເອົາຂ່າວການເຄື່ອນໄຫວວຽກງານຂອງຂະແໜງການຍຸຕິທຳ ແຕ່ສູນກາງລົງຮອດທ້ອງຖິ່ນ ທີ່ສຳຄັນ ແລະ ໜ້າສົນໃຈມານຳສະເໜີໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມ. ເຮົາຈະມາເບິ່ງກັນທີ່ຂ່າວ ກອງປະຊຸມກວດກາຄວາມສອດຄ່ອງທາງດ້ານກົດໝາຍຂອງຮ່າງດຳລັດວ່າດ້ວຍການປັບໃໝ ແລະ ການນຳໃຊ້ມາດຕະການອື່ນຕໍ່ຜູ້ລະເມີດກົດໝາຍ ແລະ ລະບຽບການກ່ຽວກັບຊັບສິນຂອງລັດ. ໃນລະຫວ່າງທີ 13 14 ຕຸລາ 2025 ຢູ່ທີ່ຫ້ອງປະຊຸມຊັ້ນ 4 ຕຶກ B ກະຊວງການເງິນ, ກົມກົດໝາຍກະຊວງຍຸຕິທຳຮ່ວມກັບກະຊວງການເງິນ ໄດ້ຈັດກອງປະຊຸມກວດກາຄວາມສອດຄ່ອງທາງດ້ານກົດໝາຍຂອງຮ່າງດຳລັດວ່າດ້ວຍການປັບໃໝ ແລະ ການນຳໃຊ້ມາດຕະການຕໍ່ຜູ້ລະເມີດກົດໝາຍ ແລະ ລະບຽບການກ່ຽວກັບຊັບສິນຂອງລັດ ໂດຍການເປັນປະທານຂອງທ່ານ ກົງຈີ ຢາງຈື ຮອງລັດຖະມົນຕີກະຊວງຍຸຕິທຳ, ມີຜູ້ຕາງໜ້າຈາກຫ້ອງວ່າການສຳນັກງານນາຍົກລັດຖະມົນຕີ, ກະຊວງກະສິກຳ ແລະ ສິ່ງແວດລ້ອມ, ກະຊວງໂຍທາທິການ ແລະ ຂົນສົ່ງ, ພ້ອມດ້ວຍຄະນະຮັບຜິດຊອບສ້າງຮ່າງດຳລັດ ເຂົ້າຮ່ວມທັງໝົດຈຳນວນ 32 ທ່ານ, ຍິງແປດທ່ານ. ຈຸດປະສົງຂອງກອງປະຊຸມໃນຄັ້ງນີ້ ແມ່ນເພື່ອຄົ້ນຄວ້າປຶກສາຫາລືກ່ຽວກັບໂຄງປະກອບ ແລະ ເນື້ອໃນຂອງຮ່າງດຳລັດ ເພື່ອເຮັດໃຫ້ຮ່າງດຳລັດມີເນື້ອໃນຄົບຖ້ວນ, ສົມບູນ ແລະ ຮັດກຸມຂຶ້ນຕື່ມ. ຊຶ່ງໃນທີ່ປະຊຸມກໍໄດ້ມີການສົນທະນາ ແລະ ແລກປ່ຽນຄຳຄິດຄຳເຫັນໃສ່ຮ່າງດຳລັດຢ່າງກົງໄປກົງມາ ແລະ ມີບັນຍາກາດທີ່ຟົດຟື້ນ. ດຳລັດສະບັບນີ້ໄດ້ກຳນົດຫຼັກການ, ລະບຽບການ ແລະ ມາດຕະການກ່ຽວກັບການປັບໃໝ ແລະ ມາດຕະການອື່ນຕໍ່ຜູ້ລະເມີດກົດໝາຍ ແລະ ລະບຽບການກ່ຽວກັບຊັບສິນຂອງລັດ ເພື່ອເປັນບ່ອນອີງໃຫ້ແກ່ເຈົ້າໜ້າທີ່ທີ່ຄຸ້ມຄອງຊັບສິນຂອງລັດ ໃນການຈັດຕັ້ງປະຕິບັດມາດຕະການປັບໃໝ ແລະ ການປະຕິບັດມາດຕະການອື່ນຕໍ່ຜູ້ລະເມີດຢ່າງຖືກຕ້ອງ, ເຂັ້ມງວດ ແລະ ເປັນເອກະພາບໃນຂອບເຂດທົ່ວປະເທດ, ແນໃສ່ໃຫ້ບຸກຄົນ, ນິຕິບຸກຄົນ ແລະ ການຈັດຕັ້ງ ມີສະຕິຕື່ນຕົວເຄົາລົບປະຕິບັດກົດໝາຍ ແລະ ລະບຽບການກ່ຽວກັບຊັບສິນຂອງລັດ, ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງຊາດ. ທ່ານຜູ້ຊົມ, ຈາກຂ່າວສູນກາງ ເຮົາຍັງມີຂ່າວທ້ອງຖິ່ນມານຳສະເໜີໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມ. ເຮົາຈະມາເບິ່ງກັນທີ່ເມືອງບົວລະພາເປີດຝຶກອົບຮົມກົດໝາຍຂັ້ນພື້ນຖານ ລະບົບບຳລຸງ 45 ວັນ ຊຸດທີ 6 ປະຈຳປີ 2025. ໃນຕອນເຊົ້າຂອງວັນທີ 10 ຕຸລາ 2025 ຢູ່ທີ່ກຸ່ມບ້ານນາພະນັງ ເມືອງບົວລະພາ ແຂວງຄຳມ່ວນ ໄດ້ຈັດພິທີເປີດຝຶກອົບຮົມກົດໝາຍຂັ້ນພື້ນຖານລະບົບບຳລຸງ 45 ວັນ ຊຸດທີ 6 ປະຈຳປີ 2025 ໂດຍການເປັນປະທານຮ່ວມຂອງທ່ານ ນວນຕາ ແກ້ວນະວົງ ຫົວໜ້າພະແນກຍຸຕິທຳແຂວງ ແລະ ທ່ານ ຄູນໄຊ ໄຊປັນຍາ ຮອງເລຂາພັກເມືອງບົວລະພາ, ມີຫົວໜ້າ, ຮອງຫົວໜ້າຫ້ອງການ, ແຂກຖືກເຊີນອ້ອມຂ້າງເມືອງ, ຄູອາຈານ ແລະ ນັກຝຶກອົບຮົມເຂົ້າຮ່ວມທັງໝົດ 37 ທ່ານ, ຍິງຫົກທ່ານ. ໃນພິທີ ທ່ານ ພູວຽງ ສີສຸນທອນ ຫົວໜ້າຫ້ອງການຍຸຕິທຳເມືອງບົວລະພາ ຂຶ້ນຜ່ານຂໍ້ຕົກລົງຂອງທ່ານປະທານຄະນະກຳມະການປົກຄອງເມືອງບົວລະພາ ວ່າດ້ວຍການອະນຸມັດໃຫ້ຫ້ອງການຍຸຕິທຳ ເປີດການຮຽນການສອນກົດໝາຍລະບົບບຳລຸງ 45 ວັນ, ພ້ອມທັງລາຍງານຄວາມພ້ອມໃນການເປີດກົດໝາຍລະບົບບຳລຸງ 45 ວັນໃນຊຸດນີ້. ເຊິ່ງຊຸດຝຶກອົບຮົມດັ່ງກ່າວມີຜູ້ເຂົ້າຮ່ວມທີ່ມາຈາກຫ້ອງການອ້ອມຂ້າງເມືອງ, ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ຮາກຖານບ້ານ ຈຳນວນ 72 ທ່ານ, ຍິງ 20 ທ່ານ ແລະ ດຳເນີນການຝຶກອົບຮົມຕາມຫຼັກສູດທີ່ສະຖາບັນຍຸຕິທຳແຫ່ງຊາດວາງອອກ, ຊຶ່ງປະກອບມີ 34 ວິຊາ, 22.5 ໜ່ວຍກິດ, 360 ຊົ່ວໂມງ, ໃຊ້ເວລາຮຽນ 45 ວັນຈຶ່ງສຳເລັດ. ຈຸດປະສົງຂອງການຝຶກອົບຮົມກົດໝາຍໃນຄັ້ງນີ້ ແມ່ນເພື່ອເຮັດໃຫ້ພະນັກງານກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ຮາກຖານບ້ານໃນເທດສະບານເມືອງບົວລະພາ ໄດ້ຮັບຮູ້ເຂົ້າໃຈຄວາມໝາຍຄວາມສຳຄັນ, ຮັບຮູ້ສິດ ແລະ ພັນທະຂອງຕົນ, ແນໃສ່ປົກປ້ອງສິດຜົນປະໂຫຍດອັນຊອບທຳຂອງຊາດ, ຂອງປະຊາຊົນບັນດາເຜົ່າ. ພ້ອມນັ້ນກໍເປັນການຍົກສູງສະຕິເຄົາລົບລັດຖະທຳມະນູນ, ກົດໝາຍ ແລະ ລະບຽບການຕ່າງໆ, ໂດຍເລີ່ມແຕ່ຮາກຖານບ້ານຂຶ້ນໄປ. ໃນຕອນທ້າຍພິທີ, ຄະນະປະທານກໍໄດ້ຜັດປ່ຽນກັນມີຄຳເຫັນໂອ້ລົມ, ຊຶ່ງບັນດາທ່ານກໍໄດ້ຍ້ອງຍໍຊົມເຊີຍຕໍ່ການຕັດສິນໃຈຂອງຄະນະຮັບຜິດຊອບຂັ້ນເມືອງ ແລະ ເນັ້ນໜັກໃຫ້ນັກຝຶກອົບຮົມເອົາໃຈໃສ່ສຶກສາຄົ້ນຄວ້າ, ຍົກສູງຄວາມຮັບຜິດຊອບໃນການແລກປ່ຽນບົດຮຽນນຳຄູອາຈານ, ເພື່ອກຳໄດ້ທິດສະດີ ແລະ ພຶດຕິກຳຕົວຈິງນຳໄປໝູນໃຊ້ເຂົ້າໃນການແກ້ໄຂບັນຫາທີ່ຕິດພັນກັບໜ້າທີ່ວຽກງານຂອງຕົນ ໃຫ້ປາກົດຜົນເປັນຈິງໃນຕໍ່ໜ້າ. ເຮົາຈະມາຕໍ່ກັນທີ່ຂ່າວ ພິທີມອບຮັບໜ້າທີ່ລະຫວ່າງຫົວໜ້າພະແນກຍຸຕິທຳແຂວງສາລະວັນຜູ້ເກົ່າ ແລະ ຜູ້ໃໝ່. ເພື່ອຕອບສະໜອງຕາມຄວາມຮຽກຮ້ອງຕ້ອງການຂອງໜ້າທີ່ວຽກງານໃນໄລຍະໃໝ່, ດັ່ງນັ້ນໃນຕອນເຊົ້າຂອງວັນທີ 10 ຕຸລາ 2025 ນີ້ ທີ່ສະໂມສອນຂອງເມືອງສາລະວັນ ໄດ້ມີພິທີມອບຮັບໜ້າທີ່ລະຫວ່າງຫົວໜ້າພະແນກຍຸຕິທຳແຂວງສາລະວັນຜູ້ເກົ່າ ແລະ ຜູ້ໃໝ່ຂຶ້ນ ໂດຍການເປັນປະທານຂອງທ່ານນາງ ບຸນທະວີ ດວງລາສີ ຮອງເລຂາພັກແຂວງ, ຜູ້ຊີ້ນຳວຽກງານແນວຄິດວຽກພັກພະນັກງານ, ເຂົ້າຮ່ວມມີຫົວໜ້າ, ຮອງຫົວໜ້າພະແນກຍຸຕິທຳແຂວງ, ແຂກຖືກເຊີນຈາກບັນດາພະແນກການອ້ອມຂ້າງແຂວງ, ຫ້ອງການຍຸຕິທຳແປດເມືອງ, ພ້ອມດ້ວຍພະນັກງານລັດຖະກອນພາຍໃນພະແນກຍຸຕິທຳແຂວງ ເຂົ້າຮ່ວມທັງໝົດຈຳນວນ 50 ທ່ານ, ຍິງ 20 ທ່ານ. ໃນພິທີ ທ່ານ ຄຳເບົາ ໄຊຍະສິດ ຮອງຫົວໜ້າຄະນະຈັດຕັ້ງແຂວງ ໄດ້ຂຶ້ນຜ່ານຂໍ້ຕົກລົງຂອງທ່ານເຈົ້າແຂວງສາລະວັນ ວ່າດ້ວຍການຍົກຍ້າຍທ່ານ ສິດທິສົມ ແກ້ວໄຊຍະວົງ ຫົວໜ້າພະແນກຍຸຕິທຳແຂວງ ໄປຮັບໜ້າທີ່ໃໝ່ຢູ່ສານປະຊາຊົນແຂວງ ແລະ ຂໍ້ຕົກລົງວ່າດ້ວຍການແຕ່ງຕັ້ງທ່ານ ສຸດດາໄລ ອິນທະວົງ ເປັນວ່າການຫົວໜ້າພະແນກຍຸຕິທຳແຂວງ. ຈາກນັ້ນ ທ່ານ ສິດທິສົມ ແກ້ວໄຊຍະວົງ ຫົວໜ້າພະແນກຍຸຕິທຳແຂວງຜູ້ເກົ່າ ກໍໄດ້ຂຶ້ນຜ່ານບົດສະຫຼຸບການນຳພາຊີ້ນຳວຽກງານຮອບດ້ານຂອງພະແນກຍຸຕິທຳແຂວງໃນໄລຍະຜ່ານມາ. ບົດສະຫຼຸບໄດ້ຍົກໃຫ້ເຫັນຜົນງານດ້ານຕັ້ງໜ້າ, ຈຸດອ່ອນ, ຂໍ້ຄົງຄ້າງ ແລະ ບົດຮຽນທີ່ຖອດຖອນໄດ້, ພ້ອມທັງວາງທິດທາງແຜນການເຄື່ອນໄຫວໃນຕໍ່ໜ້າ. ພ້ອມດຽວກັນນີ້ ກໍໄດ້ມີການເຊັນບົດບັນທຶກມອບຮັບໜ້າທີ່ລະຫວ່າງທ່ານ ສິດທິສົມ ແກ້ວໄຊຍະວົງ ຫົວໜ້າພະແນກຍຸຕິທຳແຂວງຜູ້ເກົ່າ ແລະ ທ່ານ ສຸດດາໄລ ອິນທະວົງ ຫົວໜ້າພະແນກຍຸຕິທຳແຂວງຜູ້ໃໝ່ ໂດຍຊ່ວງໜ້າທ່ານນາງ ບຸນທະວີ ດວງລາສີ ຮອງເລຂາພັກແຂວງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມເປັນສັກຂີພິຍານ. ໃນຕອນທ້າຍຂອງພິທີ, ທ່ານນາງ ບຸນທະວີ ດວງລາສີ ຮອງເລຂາພັກແຂວງ ຜູ້ຊີ້ນຳວຽກງານແນວຄິດວຽກພັກພະນັກງານ ໄດ້ມີຄຳເຫັນໂອ້ລົມ, ຊຶ່ງກ່ອນອື່ນທ່ານກໍໄດ້ສະແດງຄວາມຍ້ອງຍໍຊົມເຊີຍມາຍັງຫົວໜ້າພະແນກຍຸຕິທຳຜູ້ເກົ່າ ທີ່ໄດ້ອຸທິດເຫື່ອແຮງ ແລະ ສະຕິປັນຍາເຂົ້າໃນການຈັດຕັ້ງປະຕິບັດວຽກງານຍຸຕິທຳໃນໄລຍະຜ່ານມາ ມີຜົນສຳເລັດໃນຫຼາຍດ້ານ. ພ້ອມນັ້ນ, ທ່ານຍັງໄດ້ເນັ້ນໜັກໃຫ້ຫົວໜ້າພະແນກຍຸຕິທຳແຂວງຜູ້ໃໝ່ ສືບຕໍ່ກຳແໜ້ນແນວທາງນະໂຍບາຍ, ມະຕິຄຳສັ່ງຕ່າງໆຂອງພັກ, ກົດໝາຍ ແລະ ລະບຽບການຕ່າງໆຂອງລັດໃຫ້ເລິກເຊິ່ງ, ເພື່ອເປັນບ່ອນອີງໃນການນຳພາຊີ້ນຳວຽກງານໃຫ້ຖືກຕ້ອງ ແລະ ສອດຄ່ອງ, ເອົາໃຈໃສ່ສຶກສາອົບຮົມການເມືອງແນວຄິດສະມາຊິກພັກ, ພະນັກງານລັດຖະກອນທີ່ຢູ່ໃນຄວາມຮັບຜິດຊອບຂອງຕົນໃຫ້ເປັນປົກກະຕິ, ຕໍ່ເນື່ອງ, ເພີ່ມທະວີຄວາມເອົາໃຈໃສ່ໃນການປັບປຸງລະບອບແບບແຜນນຳພາ, ແບບແຜນວິທີເຮັດວຽກ, ໂດຍປະຕິບັດຫຼັກການລວມສູນປະຊາທິປະໄຕ, ປຶກສາຫາລືຕົກລົງເປັນໝູ່ຄະນະ, ໂດຍສະເພາະດ້ານນິຕິກຳກ່ຽວກັບກົດໝາຍ, ດ້ານຫຼັກການໃນການກວດກາຕິດຕາມການປະຕິບັດຄຳຕັດສິນຂອງສານ ແລະ ວຽກງານອື່ນໆ ເພື່ອພ້ອມກັນສືບຕໍ່ພັດທະນາວຽກງານຍຸຕິທຳໃຫ້ກ້າວຂຶ້ນຢ່າງບໍ່ຢຸດຢັ້ງ. ທ່ານຜູ້ຊົມ, ທີ່ຜ່ານໄປນັ້ນກໍແມ່ນຂ່າວການເຄື່ອນໄຫວວຽກງານຂອງຂະແໜງການຍຸຕິທຳແຕ່ສູນກາງລົງຮອດທ້ອງຖິ່ນປະຈຳອາທິດນີ້. ສ່ວນໄລຍະໜ້າຈະໃຫ້ທ່ານຜູ້ຊົມໄດ້ຮັບຊົມລະຄອນສັ້ນ, ເຊິ່ງວ່າຈະເປັນລະຄອນເລື່ອງໃດນັ້ນ ຕ້ອງຕິດຕາມຮັບຊົມໃນໄລຍະໜ້າ, ແຕ່ວ່າຕອນນີ້ພັກກ່ອນ. ອາໂລ ສະບາຍດີສ່ຽວ. ສະບາຍດີສ່ຽວ. ມື້ແລງວ່າງບໍ່? ເຮົາມີເລື່ອງຢາກປຶກສາທາງດ້ານກົດໝາຍກັບໂຕ. ແມ່ນຫວາ? ໄດ້ສ່ຽວ. ຕອນແລງເຮົາຊິໄປຫາຢູ່ເຮືອນເດີ. ໂອເຄສ່ຽວ, ແລ້ວພໍ້ກັນ. ເປັນແນວໃດສ່ຽວ? ຄືເກົ່າເລີຍສ່ຽວ, ວຽກຫຼາຍຄືເກົ່າ. ໂຕເດເປັນແນວໃດ? ທຸລະກິດໂຮງງານຕັດຫຍິບຂອງໂຕນະ? ໂອ້ຍ ອຸກໃຈເລື່ອງທຸລະກິດນີ້ແຫຼະຕອນນີ້ນະ. ຫາກໍຟື້ນໂຕມາຈາກໂຄວິດ ກໍມາພົບກັບຫຼາຍບັນຫາຕື່ມອີກ. ໄປກູ້ຢືມເງິນມາລົງທຶນກໍຈົນໝົດກ້ຽງ, ບໍ່ມີເງິນຊຳລະໃຫ້ເຈົ້າໜີ້ໄລຍະໜຶ່ງແລ້ວ. ໃນອະນາຄົດຕໍ່ໜ້າ ເຈົ້າໜີ້ຊິບໍ່ມາຟ້ອງເຮົາບໍ? ໂຕເປັນນັກກົດໝາຍ ພໍຈະມີທິດທາງຊ່ວຍເຮົາແດ່ບໍ? ໃຈເຢັນໆສ່ຽວ, ມັນບໍ່ຮ້າຍແຮງປານນັ້ນດອກ ຖ້າຫາກໂຕເຂົ້າມາໃນຂະບວນການຟື້ນຟູວິສາຫະກິດ. ຂະບວນການຟື້ນຟູວິສາຫະກິດ ມັນແມ່ນຫຍັງສ່ຽວ? ໂອ້ ມັນເປັນຂະບວນການທີ່ງ່າຍດາຍ, ເຊິ່ງແມ່ນການແກ້ໄຂວິສາຫະກິດທີ່ກຳລັງປະສົບຄວາມຫຍຸ້ງຍາກທາງດ້ານການເງິນ, ເຊິ່ງບໍ່ສາມາດຊຳລະໜີ້ສິນໄດ້, ໂດຍວິສາຫະກິດລູກໜີ້ສາມາດຮ້ອງຂໍຕໍ່ສານເພື່ອຂໍຟື້ນຟູວິສາຫະກິດ. ແລ້ວເຮົາຕ້ອງເຮັດແນວໃດແດ່? ໂຕຕ້ອງປະກອບເອກະສານ ເປັນຕົ້ນ ຄຳຮ້ອງຂໍ, ບົດບັນທຶກ ຫຼື ມະຕິຂອງຂາຫຸ້ນ ຫຼື ກອງປະຊຸມຜູ້ຖືຫຸ້ນ, ໜັງສືແຈ້ງຊັບສິນ ແລະ ໜີ້ສິນ, ເອກະສານລາຍງານການເງິນ ແລະ ບົດລາຍງານປະຈຳປີ, ພ້ອມທັງເອກະສານອື່ນທີ່ກ່ຽວຂ້ອງ ຕາມທີ່ໄດ້ກຳນົດໄວ້ໃນມາດຕາ 9 ຂອງກົດໝາຍວ່າດ້ວຍການຟື້ນຟູ ແລະ ການລົ້ມລະລາຍຂອງວິສາຫະກິດ, ແລ້ວຍື່ນໄປຫາສານຂັ້ນແຂວງບ່ອນທີ່ໂຮງງານໂຕຕັ້ງຢູ່. ພາຍຫຼັງຍື່ນຄຳຮ້ອງແລ້ວ ຈະມີຜົນທາງກົດໝາຍແນວໃດຕໍ່ກັບໂຮງງານເຮົາ? ມັນຈະມີຜົນດີຕາມມາກໍຄືວ່າ ພາຍຫຼັງມີຄຳສັ່ງເປີດການພິຈາລະນາຄະດີຟື້ນຟູເຈົ້າໜີ້, ຄູ່ສັນຍາ ແລະ ບຸກຄົນອື່ນທີ່ກ່ຽວຂ້ອງ ຕ້ອງຢຸດການດຳເນີນທາງດ້ານກົດໝາຍທີ່ໄດ້ດຳເນີນມາກ່ອນ ຫຼື ຈະເລີ່ມດຳເນີນການໃໝ່ຕໍ່ໂຮງງານ, ບໍ່ວ່າຈະເປັນການຮ້ອງຟ້ອງ, ການຍຶດຊັບສິນຂອງໂຮງງານ ຫຼື ການກະທຳອື່ນທີ່ບໍ່ໄດ້ຮັບອະນຸຍາດຈາກສານ. ສຳລັບຂະບວນການຟື້ນຟູວິສາຫະກິດ, ໂຮງງານເຮົາຕ້ອງດຳເນີນແນວໃດແດ່ ຕາມທີ່ກົດໝາຍກຳນົດ? ໂຮງງານຂອງໂຕ ຫຼື ຜູ້ຄວບຄຸມຊັບສິນ ຕ້ອງໄດ້ສ້າງແຜນ ແລະ ສະເໜີແຜນຟື້ນຟູວິສາຫະກິດຕໍ່ສານ ແລະ ກອງປະຊຸມເຈົ້າໜີ້. ເຊິ່ງແຜນການຟື້ນຟູນີ້ເປັນສິ່ງທີ່ສຳຄັນ. ຖ້າເຮົາສ້າງແຜນໄດ້ລະອຽດຄົບຖ້ວນ, ສາມາດອະທິບາຍ, ຊີ້ແຈງ ແລະ ຕອບຂໍ້ຂ້ອງໃຈທີ່ເຈົ້າໜີ້ຍົກຂຶ້ນມາໃນກອງປະຊຸມເຈົ້າໜີ້, ກອງປະຊຸມເຈົ້າໜີ້ກໍຈະມີມະຕິຮັບຮອງເອົາແຜນຟື້ນຟູໂຮງງານຂອງໂຕ. ຫຼັງຈາກນັ້ນ, ຜູ້ຄວບຄຸມຊັບສິນຈະສະເໜີຫາສານພິຈາລະນາຮັບຮອງ ແລະ ອອກຄຳສັ່ງຈັດຕັ້ງປະຕິບັດແຜນການຟື້ນຟູນັ້ນ. ໂອ້ ພໍເຂົ້າໃຈແລ້ວ. ໄດ້ຍິນໂຕເວົ້າແບບນີ້ ເຮົາກໍມີກຳລັງໃຈຂຶ້ນມາເລີຍ. ເຮົາຈະເຮັດຕາມວິທີທີ່ໂຕແນະນຳກ່ອນ. ຂອບໃຈເດີ. ບໍ່ເປັນຫຍັງ. ມີຫຍັງບໍ່ເຂົ້າໃຈລະໂທຫາເຮົາໂລດເດີ. ຂໍຕ້ອນຮັບທ່ານຜູ້ຊົມທຸກທ່ານເຂົ້າສູ່ໄລຍະທີສອງຂອງລາຍການ. ສຳລັບໄລຍະນີ້ຈະໃຫ້ທ່ານຜູ້ຊົມໄດ້ຮັບຊົມລະຄອນສັ້ນທີ່ມີຊື່ເລື່ອງວ່າ ຕົວເລກຊວນຊື້, ເຊິ່ງວ່າລະຄອນເລື່ອງດັ່ງກ່າວນີ້ຈະມີເນື້ອໃນສ່ອງແສງເຖິງບັນຫາໃດນັ້ນ, ເຊີນບັນດາທ່ານຕິດຕາມຮັບຊົມໄດ້. ຕູ້ນ້ອຍ ຂໍກາເຟຈອກໜຶ່ງແດ່ເດີ ເອົາລົດຊາດຄືເກົ່າ. ດຽວຕູ້ນ້ອຍຈັດໃຫ້. ຂອບໃຈ. ໂຕນ້ອຍຄືເກົ່າເດີ. ໄດ້ ໄດ້ ໄດ້. ໂອ້ຍ ຊຸມເຈົ້ານີ້ມັນພ້ອມກັນ ປານມານັດກັນມາເລີຍເນາະ ຊຸມເຈົ້ານີ້. ແມ່ນ ນັດກັນມາ. ກິນໄດ້ ລຸງແສງ. ສິນຄ້າລາຄາກໍແພງນະ ການດຳລົງຊີວິດບໍ່ລອດໄດ້ນີ້ ອັນໃດກໍແພງໝົດທຸກສິ່ງທຸກຢ່າງເນາະ. ໂອ້ ມັນກໍແພງໝົດຫັ້ນແຫຼະ ເພາະວ່າສິນຄ້າບ້ານເຮົານີ້ມັນນຳມາຈາກຕ່າງປະເທດເດ້ອ້າຍ. ເພາະວ່າທຸກສິ່ງທຸກຢ່າງກໍແພງ ມັນກໍເຮັດໃຫ້ສາເຫດໜຶ່ງໃຫ້ເປັນເງິນເຟີ້. ບາງຄົນກໍບໍ່ໃຊ້ເງິນເປັນກະແຈກກະຈາຍ ກໍເປັນສາເຫດໜຶ່ງທີ່ເຮັດໃຫ້ ຕົວນ້ອຍຈົນໄດ້ລົງມາຈາກລົດເນາະ. ຊື້ນ້ຳແດງກັບຂະໜົມຫວານນະຕູ້ເອີຍ. ດຽວຖ້າເບິ່ງໜຶ່ງ ມີຫຼາຍສາເຫດຫັ້ນແຫຼະ ເຮັດໃຫ້ເງິນເຟີ້ ເຮັດໃຫ້ສິນຄ້າລາຄາມັນຖີບຕົວຂຶ້ນສູງ. ອັນໜຶ່ງກໍແມ່ນສະຕິເຄົາລົບກົດໝາຍຂອງພົນລະເມືອງເຮົານີ້ແຫຼະ. ແມ່ນ ຕໍ່ມາກໍລະບຽບການ ເນາະ ເນາະ ແມ່ນນັ້ນໃດເນາະ ຍັງບໍ່ທັນເຂັ້ມບໍ່ທັນງວດຫັ້ນແຫຼະ. ສະນັ້ນມັນຈະພາໃຫ້ເກີດສະພາບເປັນອັນນີ້. ແຕ່ແນວໃດກໍຕາມ ພາກລັດເພິ່ນກໍພະຍາຍາມຄຸ້ມຄອງຫັ້ນແຫຼະເນາະ. ແມ່ນ ອັນນີ້ມັນໜ້າທີ່ຂອງທຸກຄົນຫັ້ນແຫຼະ ຕ້ອງມີ ຄວາມຮັບຜິດຊອບ. ຈັ່ງແມ່ນເງິນໄດ້ມາຫາຍາກເນາະ. ອັນໃດກໍແພງໄປໝົດນີ້ນະ ເງິນບາດເງິນໂດລານີ້ກໍຂຶ້ນເບິດ. ຫາເງິນຍາກແທ້ໆ. ບໍ່ແພງດອກ ບໍ່ພັກຈັກມື້ເນາະອາຈານເນາະ ຄືວ່າດຸແທ້ເຈົ້ານີ້. ມັນຊິພັກໄດ້ຈັ່ງໃດເນາະລຸງເອີຍ ສົ່ງລູກຮຽນກໍພໍປານນັ້ນເນາະ. ໂອ້ ພັກບໍ່ໄດ້ແລ້ວ ເປັນຈັ່ງຊີ້ນີ້ນະ. ລູກຫຼາຍເນາະ. ໄປກໍເດີ ຂອບໃຈເດີ. ເອົາ ໂຊກດີເດີ. ຂອບໃຈຫຼາຍໆ. ສາທຸເດີ ມື້ນີ້ເປັນມື້ດີເດີ ເປີດຮ້ານຮັບຊັບແຕ່ເຊົ້າເນາະ. ຂໍໃຫ້ເຮັງໆເດີ ເຈົ້າຖິ່ນເຈົ້າຖານຮັບຮູ້ ແລ້ວກໍຂໍໃຫ້ມາຮັບເອົາເຄື່ອງຂອງບູຊາດ້ວຍເທີ້ນ. ຂໍພອນໃຫ້ລູກຫຼານຊື້ໄດ້ຂາຍໝານ ເຮັງໆເດີ ສາທຸ ພຽງ ໝານໆເດີ ບັດນີ້ເນາະ. ແມ່ຄ້າ ແມ່ຄ້າ ເບິ່ງເສື້ອແດ່. ປາຕິໂທ ວ່າແຕ່ຂໍກໍມາປຸບໂລດເນາະ ຄືມາສັກສິດແທ້ໆເນາະ. ແມ່ຄ້າ ເບິ່ງເສື້ອຜືນສີບົວນີ້ແດ່ ເອົາລົງມາໃຫ້ເຮົາເບິ່ງ. ໂອ້ ນ້ອງສາວນີ້ຕາເຖິງເນາະ. ເອີ ເອົາລົງມາ. ເຄື່ອງນີ້ມາໃໝ່ນີ້ ນີ້ງາມໆເລີຍນະ. ເວລານ້ອງໃສ່ແລ້ວມັນຜິວຂາວໃສເລີຍນະ ນ້ອງຜຸດຜ່ອງເລີຍນີ້ນະ. ເອີ ວ່ານີ້ນະ ເຫັນບໍ່? ແຮງງາມເດ້ ເຂົ້າກັບນ້ອງດີນີ້ນະ. ເອີ ວ່ານະ. ເທົ່າໃດນີ້ແມ່ຄ້າ? ໂອ້ ລາຄາຕາມປ້າຍນີ້ເດ້ ເຫັນບໍ່? 490 ບາດເນາະ. 490 ເຈົ້າຄືບໍ່ຕິດ ງານດີເດ້ ງານດີເດ້. ເຈົ້າຄືບໍ່ຕິດລາຄາເປັນເງິນກີບເອື້ອຍ? ມັນຍາກ ຍັງຊິມາຄິດໄລ່ອີກ. ອີກຢ່າງຢູ່ລາວເຮົາຕ້ອງໃຊ້ເງິນກີບໄດ໋ເອື້ອຍ. ໂອ້ຍ ເງິນອັນໃດກໍໃຊ້ໄດ້ຄືກັນຫັ້ນແຫຼະ. ເງິນບາດຫັ້ນ ບ້ານໃກ້ເຮືອນຄຽງເຮົາແຮ່ງໃຊ້ງ່າຍ. ນັ້ນແຫຼະ ພວກເອື້ອຍຈຶ່ງເອີ້ນເປັນລາຄາເງິນບາດນະເນາະ. ມັນເປັນຕົວເລກນ້ອຍເນາະ ເງິນກີບຫັ້ນ ລູກຄ້າມາຊື້ແຕ່ລະເທື່ອຫັ້ນນະ ເຂົາເຈົ້າກໍຈົ່ມໄດ໋ ວ່າຄືແພງແທ້ ອີ່ຫຍັງຫັ້ນນະ. ພວກເອື້ອຍກໍເລີຍວ່າ ເອີ ລາຄາເປັນເງິນບາດນີ້ແຫຼະ ມັນກໍເປັນຈຳນວນຕົວເລກທີ່ນ້ອຍເນາະ. ປົກກະຕິກໍຕິດເປັນເງິນ ເພິ່ນເອີ້ນວ່າເປັນຕົວເລກຊວນຊື້ນ້ອງເອີຍ. ແມ່ນໆ ນ້ອງ ເອື້ອຍກໍຄືກັນ ແລະ ອີກຢ່າງກໍບໍ່ມີແຕ່ພວກເອື້ອຍດອກທີ່ເອີ້ນເປັນເງິນບາດນະ ຍັງມີພໍ່ຄ້າຊາວຂາຍທີ່ຂາຍອອນລາຍທາງເຟສບຸກຫັ້ນນະ ເຂົາກໍເອີ້ນເປັນເງິນບາດຄືກັນ. ອີງຕາມສະພາບເສດຖະກິດນ້ອງເອີຍ. ຄັນເຮົາຊິເປັນຄົນດີ ເປັນຄົນຈິງຈັງນຳລະບຽບກົດໝາຍບ້ານເມືອງຫຼາຍຫັ້ນນະ ເຮົາກໍຊິເອົາຕົວບໍ່ລອດ. ເອື້ອຍ ຄືວ່າມັນຢາກຄັບແດ່ນະ. ໂອ້ຍ ມັນບໍ່ຄັບນະນ້ອງ ພໍດີງາມ ເອື້ອຍວ່ານີ້ນາ. ເຫັນບໍ່ ເວລານ້ອງໃສ່ນະ ພໍດີງາມອີ່ຫຼີເດ້ ພໍດີໂຕເລີຍ ມັນພໍດີໂຕແທ້ໆ ງາມ. ມັນຄັບເອື້ອຍ ແຂນກໍຄັບ ໂຕກໍຄັບ. ໂອ້ຍ ມັນບໍ່ຄັບ ພໍດີແລ້ວ ພໍດີງາມ ເອື້ອຍວ່ານີ້ ເຫັນບໍ່ ເວລາໃສ່ໃນຕາຈະຄືອີ່ຫຼີເດ້ ງາມ ພໍດີເລີຍ ເຂົ້າຫຸ່ນເຂົ້າຫອຍ. ຢ່າແຫຼະ ມັນຄັບເອື້ອຍ ເອົາໄວ້ມື້ໜ້າເຮົາຊິມາເບິ່ງນຳໃໝ່ເນາະ. ນ້ອງກໍໃຫ້ເອື້ອຍແຕ່ເຊົ້າ ມາເບິ່ງຢູ່ຮ້ານເອື້ອຍກໍໄດ້ເດີ. ຢູ່ຮ້ານເອື້ອຍກໍມີແຕ່ຜືນງາມໆ ຫາກໍເຂົ້າມາໃໝ່ນີ້ນະ. ນ້ອງ ໂອ້ຍ ຢ່າຊິວ່າຈັ່ງຊັ້ນ ນ້ອງເລືອກເບິ່ງໂຕໃໝ່ກໍໄດ້ໄປ ເອື້ອຍຊິຫຼຸດລາຄາພິເສດໃຫ້ໄປ. ບໍ່ມີໂຕມັກປານໃດນະ ມັກໂຕນີ້ ແຕ່ວ່າມັນລົງບໍ່ໄດ້. ອີ່ຕົນເອື້ອຍແດ່ ເລືອກເບິ່ງ ເອື້ອຍຊິຫຼຸດລາຄາໃຫ້ເປັນພິເສດ. ຊ່ອຍເອື້ອຍແດ່ ຊ່ອຍເອື້ອຍແດ່. ເອົາຈັ່ງຊີ້ ດຽວເຮົາຊິເອົາເງິນໝານໃຫ້ເຈົ້າ 10,000 ຊະເນາະ ໃຫ້ເຈົ້າໝານ. ນ້ອງໄປອີ່ຕົນເອື້ອຍແດ່ແໝ ເປີດຮ້ານຄ້າຂາຍນະ. ເອີ ມາໝານເອື້ອຍແຕ່ເຊົ້ານະ ຖ້າບໍ່ເອົາເອື້ອຍ ຜູ້ໃດເຂົ້າມາມັນກໍຊິໝານ ເອື້ອຍ ເຄື່ອງນະ ນ້ອງນຸ່ງບໍ່ໄດ້ ມັນຄັບ. ມັນກໍມີຫຼາຍແບບທີ່ນ້ອງ ໃຫ້ນ້ອງເລືອກຢູ່ ເຄື່ອງເຂົ້າມາໃໝ່ບັກຫຼາຍ ຊ່ອຍເອື້ອຍແດ່ນະ ຊ່ອຍເອື້ອຍໄດ້ໄໝ ນ້ອງກໍໄດ້. ເອົ້າ ເອື້ອຍ ເຄື່ອງນະ ເອົາໄປມັນນຸ່ງບໍ່ໄດ້ນະ. ອ້າວ ເອື້ອຍ ເຮົາຊິເອົາໄປເຮັດຫຍັງ? ເຈົ້າຄືເວົ້າຄຳດຽວແນວນີ້? ເລືອກເບິ່ງຜືນອື່ນກໍໄດ້ ໂຕກໍສະປອດກັບເອື້ອຍແຫຼະແມ່. ເຮົາມັກຜືນນີ້ລະເຮົານຸ່ງບໍ່ໄດ້ ເຮົາບໍ່ເອົາຜືນນີ້ ເອົາໄວ້ມື້ໜ້າ ດຽວເຮົາເອົາເງິນໝານໃຫ້. ບໍ່ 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 ຊ່ອຍເອື້ອຍແດ່ ເອົາ ຈັ່ງຊີ້ບໍ່ດີ ຈັ່ງຊີ້ບໍ່ດີເນາະ ແຮງໝານເອື້ອຍແຕ່ເຊົ້າ ລອງກໍລອງແລ້ວເນາະ ຊ່ອຍເອື້ອຍຊະ ເລືອກຜືນໃໝ່ກໍໄດ້. ເຮົາໃສ່ບໍ່ໄດ້ ເຮົາຊິເອົາໄປເຮັດຫຍັງ? ເອົາໄປກະຖິ້ມລາບ. ເລືອກຜືນໃໝ່ ຊ່ອຍເອື້ອຍເລືອກຜືນໃໝ່. ບໍ່ໄດ້ແລ້ວ ດຽວເອື້ອຍ ດຽວເຮົາໂທຫາເອື້ອຍເຮົາກ່ອນ. ນ້ອງຂໍເບິ່ງແຫວນໂຕອັນມີຕານີ້ເດ. ໂອເຄ 2 ສະຫຼຶງ. ໂດຍ ໂຕນີ້ແຫຼະງາມ ລອງ ໂອ້ຍ ງາມແທ້ງາມວ່າ. ບໍ່ພໍດີວ່າ ໂຕນີ້ບໍ່ພໍດີ ເບິ່ງ ລອງເບິ່ງ ໂຕນີ້ ເຮົາຮັບໂທລະສັບ ໂຕດຽວເດີ. ຮັລໂຫຼ. ຮັລໂຫຼ ເອື້ອຍມົນ. ເປັນຫຍັງວອນ? ມາຫາເຮົາແດ່ ຢູ່ຮ້ານເສື້ອຜ້ານີ້ນະ. ດຽວໆ ໄດ້ໆໆ ດຽວຈັກໜ້ອຍເອື້ອຍຍ່າງໄປເດີ. ໂດຍເອື້ອຍ ຈັກໜ້ອຍອັນນ້ອງມາເບິ່ງໃໝ່ເດີ. ໂອເຄ. ໂດຍ ໂດຍ. ນຸ່ງບໍ່ໄດ້ ນຸ່ງບໍ່ໄດ້ ຍັງບັງຄັບເຈົ້າບ້າ. ນີ້ເດ້ ເອື້ອຍມົນ ຮ້ານນີ້ເດ້ ເຮົານັ້ນນຸ່ງເຄື່ອງບໍ່ໄດ້ນະ ຍັງມາບັງຄັບເຮົາເອົາຢູ່. ເປັນຈັ່ງໃດເອື້ອຍ ເອື້ອຍຄືເວົ້າແນວນັ້ນ? ແນວເຄື່ອງມັນນຸ່ງບໍ່ໄດ້ນະ ຊິໃຫ້ຊື້ໄດ້ຈັ່ງໃດ? ກໍແມ່ນຫັ້ນແຫຼະ. ອີກຢ່າງນະ ເຈົ້າກໍຂາຍລາຄາບັກແພງອີກ ໄລ່ກໍໄລ່ເປັນເງິນບາດອີກ. ເອົ້າ ກໍນ້ອງສາວເຈົ້າເດ ຊິເຮັດຈັ່ງໃດ? ກໍເຂົ້າມາ ມາຖາມເນາະວ່າ ແມ່ຄ້າ ເສື້ອໂຕນີ້ເທົ່າໃດ? ໂອ້ຍ 490 ບາດເດີເນາະ. ກໍຄິດວ່າມັກແລ້ວຈັ່ງລອງ ມັນສອງເທື່ອສາມເທື່ອນະ ເຮັດຈັ່ງໃດຊັ້ນນະ? ຂ້ອຍຫັ້ນນະ ຂ້ອຍກໍລອງນຳເທື່ອ ຂ້ອຍວ່າຂ້ອຍໃສ່ບໍ່ໄດ້ ເຈົ້າກໍຍັດໃສ່ເບິ່ງແມ່ເອື້ອຍມົນ ກະດຸມນະ ຈົນຕີຈົນເພອອກ ກໍຍັງໃຫ້ເຮົານຸ່ງຢູ່. ກໍຊິບໍ່ ເຮົາແກະອອກຫຍັງ ລູກຄ້າໃສ່ໄດ້ ໃສ່ໄດ້ ແນ່ນອນ ມັນກໍຕ້ອງໄດ້ສຸກໄດ້ລອງ. ກໍແມ່ນ ກໍແມ່ນ ກໍນ້ອງລອງແລ້ວ ນ້ອງ ໄດ້ໂອກາດລະ. ໂທລະສັບຢູ່ໃສເນາະ? ເບິ່ງວິທີກຳຈັດຄູ່ແຂ່ງ. ດຽວໂທຫາຕຳຫຼວດກ່ອນ ຕີກັນດົນໆ ຊິ. ຮັລໂຫຼ ສະບາຍດີ. ຮັລໂຫຼ ນີ້ແມ່ນເບີເຈົ້າໜ້າທີ່ຕຳຫຼວດບໍ່? ເຈົ້າ ແມ່ນແຫຼະ. ມີຫຍັງໃຫ້ຊ່ອຍບໍ່ນໍ? ຄືວ່າຕອນນີ້ນະ ມີເຫດອາລະວາດຕີກັນຢູ່ໃນຮ້ານຂາຍເສື້ອຜ້າໃນຕະຫຼາດນ້ອຍນີ້ນະ. ຢາກໃຫ້ທາງເຈົ້າໜ້າທີ່ເຂົ້າມາເບິ່ງແດ່ ຢ້ານວ່າເຫດການມັນຊິໜັກໄປໜ້າຫັ້ນນະ. ໂອ້ ເຈົ້າ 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 ດຽວເຈົ້າໜ້າທີ່ພວກເຮົາຊິອອກໄປເບິ່ງເດີ. ເຈົ້າ ເຈົ້າ ເຂົ້າມາໄວໆ ເດີ. ມັນບໍ່ແມ່ນເລື່ອງຂອງເຮົາ ສິນເອີຍ. ເພິ່ນຜິດເພິ່ນຖຽງກັນທຳມະດາຊື່ໆ ຕິເບາະ. ຈັກໜ້ອຍເລື່ອງນ້ອຍຊິກາຍເປັນເລື່ອງໃຫຍ່ຫັ້ນນະ. ໂອ້ຍ ເຈົ້າກໍຊິສູ່ເວົ້າຫຼາຍ. ຂ້ອຍບອກໃຫ້ໄປປ່ຽນເງິນໃຫ້ຂ້ອຍແຕ່ດົນແຫຼະ ຍັງບໍ່ໄປປານນີ້ຢູ່. ກຳລັງຊິໄປຢູ່ນີ້ເດ ຈັ່ງແມ່ນລຳໄລ. ກໍຂ້ຽວໄປທະແມ ສຳໂພດ. ແລ້ວໄປອັນນັ້ນເດີ ຊິໄປແລກເງິນຫັ້ນນະ ໄປແລກຢູ່ຮ້ານນອກຫັ້ນເດີ ມັນຈັ່ງຊິໄດ້ອັດຕາແລກປ່ຽນສູງແດ່. ແລກປ່ຽນຢູ່ໃນທະນາຄານດີທີ່ສຸດແລ້ວ. ເງິນເຟີ້ທຸກມື້ນີ້ນະ ກໍຍ້ອນໃຊ້ເງິນຕາຕ່າງປະເທດຊະຊາຍ ແລະ ແລກປ່ຽນນອກທະນາຄານນີ້ລະບໍ. ອີກຢ່າງ ຂ້ອຍກໍຊິໄປຈ່າຍຄ່າງວດລົດທາງນັ້ນເລີຍ. ໂອ້ຍ ຈະແມ່ນໂພດເນາະ ຈະແມ່ນມັກຂັດໃຈເມຍຂະໜາດ. ຊິໄປແລກຢູ່ໃສກໍແລກໂລດ ຕາມໃຈເຈົ້າໂລດ. ຈະແມ່ນວ່າເພິ່ນຫັ້ນລະບຽບການແທ້ໆ ອັນໃດກໍຮູ້ດີໄປເບິດ ຕັ້ງໂພດຕັ້ງເຫຼືອເນາະ. ຕຳຫຼວດມາຫຍັງວະ? ສົງໄສມີເລື່ອງແລ້ວ. ໄປ ໄປ ບໍ່ເອົາ ບໍ່ເອົາ. ອ້າວ ສອງໄອ້ນ້ອງ ພວກເຈົ້າຄືເຮັດຈັ່ງຊີ້ກັບເອື້ອຍ ກໍມາເບິ່ງເຄື່ອງໃຫ້ເອື້ອຍແດ່ ແຮກໝານໃຫ້ເອື້ອຍແດ່. ມາ ກັບມາ ກັບມາ ພວກເຈົ້າສອງໄອ້ນ້ອງຊິໄປໃສ? ເອົາ ຊິບໍ່ໄດ້ຈັ່ງໃດ? ເອື້ອຍມາໝານໃຫ້ເອື້ອຍແດ່ ພວກເຈົ້າເຮັດຈັ່ງຊີ້ບໍ່ໄດ້ເດ້. ຢຸດ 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 ແມ່ນພວກເຈົ້າມີເລື່ອງອີ່ຫຍັງກັນນີ້? ເອົາ ສະບາຍດີອ້າຍ ມາໄດ້ໃດນີ້ນະ? ຄືວ່າມີຜູ້ຫວັງດີໂທມາແຈ້ງເຫດ ແມ່ນພວກເຈົ້າມີບັນຫາອີ່ຫຍັງ ຄືວ່າຜິດຖຽງກັນຮຸນແຮງແທ້? ໂອ້ຍ ຢາກເຫັນໜ້າຜູ້ຫວັງດີເດ້ເນາະ ຢ່າໃຫ້ຮູ້ເດີ. ໂອ້ ລາຄາສິນຄ້ານີ້ ເຈົ້າກໍຄິດເປັນລາຄາເງິນຕາຕ່າງປະເທດເນາະ ເປັນແບບນີ້ບໍ່ໄດ້ເດ້ ບໍ່ໄດ້ເດີ. ສະນັ້ນກໍຂໍເຊີນທັງສອງຝ່າຍໄປລົມກັນຢູ່ທີ່ຫ້ອງການຈັດສັນຕະຫຼາດຂອງພວກເຮົານີ້ກ່ອນ. ກໍໄດ້ ຖ້າສອງອ້າຍນ້ອງນີ້ໄປນະ ຂ້ອຍກໍໄປ ບໍ່ມີບັນຫາ. ໄປກໍໄປ ໄປ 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 ມີແຕ່ວ່າໄປລົມກັນຢູ່ຫ້ອງການພຸ້ນກ່ອນຊະ ໄປ ແນວໃດມັນຊິຕົກແຕກກັນໄດ້. ເລື່ອງລາວເປັນມາຄືແນວໃດ? ລອງເວົ້າມາເບິ່ງດູ. ໂອ້ຍ ເລື່ອງມັນກໍມີຢູ່ວ່າ ຂ້ອຍນະໄປເບິ່ງເຄື່ອງຢູ່ຮ້ານລາວເນາະ ລາວກໍບອກວ່າເລືອກເບິ່ງ ເລືອກລອງໄດ້ຕາມສະບາຍ ຂ້ອຍກໍລອງເບິ່ງເນາະ ແຕ່ວ່າເສື້ອຜືນທີ່ວ່າຂ້ອຍມັກຫັ້ນ ຂ້ອຍໃສ່ບໍ່ໄດ້ເນາະ ຂ້ອຍກໍເລີຍຂອບລາວ ຂ້ອຍເລີຍວ່າ ມື້ໜ້າລາວຈຶ່ງຊິມາເບິ່ງນຳໃໝ່ ລາວກໍບໍ່ພໍໃຈ ລາວກໍເວົ້າແນວນັ້ນແນວນີ້ ວ່າລາວຊິບໍ່ໝານ ຂ້ອຍກໍຊິເອົາເງິນໝານໃຫ້ ລາວກໍບໍ່ເອົາ ລາວກໍໂວຍວາຍໂມໂຫ ຄືຈັ່ງທີ່ເຫັນຫັ້ນລະ. ແມ່ນໆ ອີກຢ່າງນະ ລາວກໍຕິດລາຄາຂາຍເຄື່ອງເປັນເງິນບາດອີກ ເງິນກີບກໍບໍ່ຢາກເອົາອີກເດ້ຫັ້ນ. ແມ່ນ. ເອົ້າ ກໍແລ້ວຂ້ອຍຊື້ເຄື່ອງມາເປັນເງິນບາດນະ ຂ້ອຍກໍຂາຍເປັນເງິນບາດແມ່ນບໍ່? ອີກຢ່າງນະ ຕົວເລກມັນກໍນ້ອຍ ຊື້ກໍງ່າຍ ຂາຍກໍສະດວກ. ເຈົ້າ ສົ່ງໃຫ້ນ້ອງເຈົ້າກໍໂພດ. ໃຈເຢັນ ເຈົ້າບໍ່ຕ້ອງຖຽງກັນເນາະ ມີຫຍັງກໍຄ່ອຍເວົ້າຄ່ອຍລົມກັນ. ການຊື້ການຂາຍມັນກໍຕ້ອງຂຶ້ນກັບຄວາມເຂົ້າໃຈທັງສອງຝ່າຍ ລະຫວ່າງຜູ້ຊື້ ແລະ ຜູ້ຂາຍ. ຜູ້ຊື້ກໍມີສິດຕໍ່ລອງ ແລະ ມີສິດທີ່ຈະຊື້ ຫຼື ບໍ່ຊື້ສິນຄ້າຕາມຄວາມເໝາະສົມເນາະ. ເຈົ້າກໍຄືກັນ ຄວນມີເຫດຜົນ ບໍ່ແມ່ນຊິຄວນມາໃຊ້ອາລົມແນວນີ້. ແລະ ອີກຢ່າງ ເຈົ້າຮູ້ບໍ່ ການຕິດລາຄາສິນຄ້າເປັນເງິນຕາຕ່າງປະເທດ ມັນເປັນການກະທຳຜິດຕໍ່ລະບຽບຫຼັກການຂອງກົດໝາຍ. ຢູ່ເມືອງລາວຕ້ອງໃຊ້ແຕ່ເງິນກີບລາວ. ຖ້າຈະນຳໃຊ້ເປັນເງິນຕາຕ່າງປະເທດ ຄວນນຳໄປແລກປ່ຽນນຳທາງທະນາຄານ ຫຼືວ່າຮ້ານແລກປ່ຽນເງິນຕາທີ່ເພິ່ນໄດ້ຮັບອະນຸຍາດຖືກຕ້ອງຕາມລະບຽບຫຼັກການຂອງກົດໝາຍຫັ້ນເນາະ. ໂອ້ ຕິດລາຄາສິນຄ້າເປັນເງິນຕາຕ່າງປະເທດ ມັນກໍຜິດກົດໝາຍຊັ້ນຫວາ? ແມ່ນແລ້ວ. ສ່ວນລາຍລະອຽດນັ້ນແມ່ນຈະມອບໃຫ້ທາງເຈົ້າໜ້າທີ່ການຄ້າເມືອງເປັນຜູ້ອະທິບາຍໃຫ້ຟັງຕື່ມ. ແມ່ນແລ້ວ, ການຕິດລາຄາສິນຄ້າເປັນເງິນຕາຕ່າງປະເທດ ແມ່ນການກະທຳຜິດຕໍ່ລະບຽບການຄຸ້ມຄອງເສດຖະກິດ ທີ່ກຳນົດໄວ້ໃນປະມວນກົດໝາຍອາຍາແຫ່ງ ສປປ ລາວ ມາດຕາ 285 ໄດ້ລະບຸໄວ້ວ່າ ບຸກຄົນໃດຫາກໄດ້ລະເມີດລະບຽບການກ່ຽວກັບການຄຸ້ມຄອງເງິນຕາຕ່າງປະເທດເປັນອາຈີນ ດ້ວຍການກະທຳຜິດໃດໜຶ່ງ ເປັນຕົ້ນ ໜຶ່ງ ການຕິດປະກາດ ຫຼື ໂຄສະນາລາຄາ ແລະ ຄ່າອື່ນໆເປັນເງິນຕາຕ່າງປະເທດ, ສອງ ການຮັບຊຳລະຄ່າສິນຄ້າ, ຄ່າບໍລິການ, ຊຳລະໜີ້, ເບີກຈ່າຍເງິນເດືອນ, ປະຕິບັດພັນທະຕໍ່ລັດເປັນເງິນຕາຕ່າງປະເທດ, ສາມ ການດຳເນີນທຸລະກິດເງິນຕາຕ່າງປະເທດ ຫຼື ແລກປ່ຽນເງິນຕາໂດຍບໍ່ໄດ້ຮັບອະນຸຍາດ, ສີ່ ການກຳນົດ, ການຕິດປະກາດ ຫຼື ປະຕິບັດອັດຕາແລກປ່ຽນຂອງທະນາຄານທຸລະກິດ, ຮ້ານແລກປ່ຽນເງິນຕາ ຫຼື ສະຖານທີ່ບໍລິການທີ່ກ່ຽວຂ້ອງທີ່ບໍ່ຖືກຕ້ອງ, ຫ້າ ການເປີດບັນຊີເງິນ, ເງິນຝາກຢູ່ຕ່າງປະເທດ ໂດຍບໍ່ໄດ້ຮັບອະນຸຍາດຈາກທະນາຄານແຫ່ງ ສປປ ລາວ, ຫົກ ການບໍ່ລາຍງານລາຍຮັບ, ລາຍຈ່າຍທີ່ເປັນເງິນຕາຕ່າງປະເທດໃຫ້ທະນາຄານແຫ່ງ ສປປ ລາວ, ເຈັດ ການໃຫ້ກູ້ ຫຼື ຮັບເງິນກູ້ ແລະ ສິນເຊື່ອການຄ້າກັບຕ່າງປະເທດໂດຍບໍ່ໄດ້ຮັບອະນຸຍາດ, ແປດ ການນຳໃຊ້ເງິນສົດເປັນເງິນຕາຕ່າງປະເທດ ເປັນເງິນກີບເຂົ້າອອກ ສປປ ລາວ ທີ່ມີມູນຄ່າເກີນລະບຽບການກຳນົດໄວ້ ໂດຍບໍ່ໄດ້ແຈ້ງໃຫ້ເຈົ້າໜ້າທີ່ພາສີປະຈຳດ່ານ ຫຼື ບໍ່ໄດ້ຮັບອະນຸຍາດຈາກທະນາຄານແຫ່ງ ສປປ ລາວ ຈະຖືກລົງໂທດຕັດອິດສະຫຼະພາບແຕ່ 6 ເດືອນ ຫາ 2 ປີ ແລະ ຈະຖືກປັບໃໝແຕ່ 3 ລ້ານກີບ ຫາ 10 ລ້ານກີບ ເພື່ອເປັນການຫຼຸດຜ່ອນການນຳໃຊ້ເງິນຕາຕ່າງປະເທດແບບຊະຊາຍ. ພວກເຮົາຕ້ອງເປັນເຈົ້າການຊ່ວຍກັນ ໂດຍເລີ່ມຕົ້ນຈາກຕົວເຮົາເອງ ໃນການນຳໃຊ້ເງິນໃຫ້ຖືກຕ້ອງ. ແມ່ນແລ້ວເນາະ ແລ້ວກໍຕ້ອງຂອບໃຈນາງສິນຜູ້ໂທແຈ້ງເຫດ. ສ່ວນເຈົ້າຂອງຮ້ານກໍຄືກັນເດີ້ ບໍ່ຄວນຕິດລາຄາສິນຄ້າເປັນເງິນຕາຕ່າງປະເທດ, ມັນຜິດກົດໝາຍ ແລະ ລະບຽບການຂອງລັດທີ່ກ່ຽວຂ້ອງ. ສະນັ້ນ ຢາກໃຫ້ທຸກຄົນທີ່ຄ້າຂາຍ ຈົ່ງພ້ອມກັນປະຕິບັດຕາມກົດໝາຍຂອງລັດທີ່ກ່ຽວຂ້ອງ ເພື່ອປະກອບສ່ວນເຂົ້າໃນການສ້າງເສດຖະກິດສັງຄົມຂອງຊາດໃຫ້ໝັ້ນຄົງ. ກູວ່າແລ້ວນະ ຈັ່ງໃດມັນຫຍຸ້ງຍາກບໍ່ເຂົ້າເລື່ອງແທ້ໆເນາະ. ເອົ້າ ກໍຄົນມັນຫວັງດີເນາະ. ຫວັງດີປະສົງຮ້າຍນີ້ນະເຈົ້ານະ. ວຸ່ນວາຍ ເສຍເວລາຫາເງິນ. ເຮັດແນວໃດຊັ້ນນະ? ເຫັນບໍ່? ຢູ່ຕໍ່ໜ້າເຈົ້າໜ້າທີ່ໄດ້ນີ້ ຂໍໃຫ້ຢູ່ໃນຄວາມສະຫງົບ. ມີແຕ່ວ່າທາງເຈົ້າໜ້າທີ່ພວກເຮົາຊິໄດ້ເຮັດບົດບັນທຶກສຶກສາອົບຮົມປະຈຳວັນໄວ້ ແລະ ເສຍຄ່າທຳນຽມຕາມລະບຽບການເນາະ. ຕໍ່ໄປນີ້ກໍບໍ່ຢາກໃຫ້ມີເຫດການແບບນີ້ເກີດຂຶ້ນອີກ. ມີຫຍັງຢາກໃຫ້ລົມກັນໂດຍເຫດໂດຍຜົນເດີ້. ທ່ານຜູ້ຊົມ, ທັງໝົດນັ້ນກໍແມ່ນຂ່າວການເຄື່ອນໄຫວວຽກງານຂອງຂະແໜງການຍຸຕິທຳແຕ່ສູນກາງລົງຮອດທ້ອງຖິ່ນປະຈຳອາທິດນີ້ ແລະ ລະຄອນສັ້ນທີ່ມີຊື່ເລື່ອງວ່າ ຕົວເລກຊວນຊື້ ທີ່ວ່າທາງລາຍການຂອງພວກເຮົາໄດ້ນຳມາສະເໜີໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມ. ຫວັງວ່າລະຄອນເລື່ອງດັ່ງກ່າວນີ້ຈະເປັນບົດຮຽນ ແລະ ເປັນຄະຕິເຕືອນໃຈໃຫ້ແກ່ທ່ານຜູ້ຊົມໄດ້ຫຼາຍພໍສົມຄວນ. ແລະ ມາຮອດຕອນນີ້ກໍເປັນໄລຍະສຸດທ້າຍຂອງທາງລາຍການແລ້ວ. ຕ້ອງຂໍຂອບໃຈທ່ານຜູ້ຊົມທີ່ໃຫ້ກຽດຕິດຕາມຮັບຊົມລາຍການຂອງພວກເຮົາມາແຕ່ຕົ້ນຈົນຈົບ. ທ່ານສາມາດຮັບຊົມລາຍການເພື່ອສັງຄົມຍຸຕິທຳໄດ້ໃນວັນ ແລະ ເວລາດຽວກັນນີ້. ມາຮອດນີ້ຜູ້ດຳເນີນລາຍການ ສີປະໄພ ເພັດປະທຸມມາ ພ້ອມດ້ວຍທີມງານ ຕ້ອງຂໍລາໄປກ່ອນ. ສະບາຍດີ.